ສະບາຍດີພໍ່ແມ່ພີ່ນ້ອງ, ຂໍເປັນພີ່ເປັນນ້ອງນຳກັນເນາະ, ເພາະວ່າໃນນາມເຮົາເປັນຄົນລາວ ກໍເລີຍເອີ້ນວ່າພໍ່ແມ່ພີ່ນ້ອງ. ຄວາມຈິງຫັ້ນ ເຮົາກໍບໍ່ຮູ້ຈັກກັນດອກ, ກໍບໍ່ມີໃຜຮູ້ຈັກກັບຂ້າພະເຈົ້າພໍປານໃດດອກ, ເພາະວ່າບໍ່ຄ່ອຍແມ່ນຄົນດັງ, ບໍ່ຄ່ອຍແມ່ນຄົນສັງຄົມ. ແຕ່ວ່າກໍຂໍເປັນພີ່ເປັນນ້ອງ, ຂໍໃຊ້ຄຳນີ້ເນາະ, ຂໍອະນຸຍາດ. ຂ້ານ້ອຍເອງແມ່ນເຮັດຄລິບນີ້ມາ ແມ່ນມີຄວາມຄິດຄວາມເຫັນຢາກອອກມາເວົ້າບາງຢ່າງເນາະ, ແລ້ວກໍເຮັດຈາກປະເທດສະຫະລັດອາເມລິກາເດີ. ອັນນີ້ແມ່ນຄົນລາວທີ່ມາຈາກສູນອົບພະຍົບນາໂພ, ແຕ່ວ່າມາດຳລົງຊີວິດຢູ່ປະເທດສະຫະລັດອາເມລິການີ້ໄດ້ 37 ປີນີ້ແລ້ວເນາະ, ມາແຕ່ອາຍຸ ອອກຈາກລາວມາແຕ່ອາຍຸ 19 ປີປາຍ, ແລ້ວກໍຢູ່ສູນຫັ້ນເກືອບ 5 ປີ, ໄປຢູ່ ລວມທັງໄປຢູ່ ອັນນ່າ ຟີລິບປິນເນາະ. ຢາກເອົາເລື່ອງນີ້ມາເວົ້າໜ້ອຍໜຶ່ງ, ແລ້ວຂໍຖາມສະບາຍດີ, ກ່ອນອື່ນເບິດກໍຂໍຖາມສະບາຍດີຄົນລາວເຮົາຢູ່ໃນປະເທດສະຫະລັດອາເມລິກາ ຍາມພັກຍາມຜ່ອນເນາະ, ເປັນຍາມ Thanksgiving ຈັກໜ້ອຍກໍ Christmas ແລ້ວກໍຕໍ່ໃສ່ New Year ເປັນຍາມ holiday ເນາະ ຂອງປະເທດສະຫະລັດອາເມລິກາ. ສະນັ້ນກໍຂໍໃຫ້ທຸກທ່ານຫັ້ນມີຄວາມສຸກເນາະ ໃນຍາມພັກລາພັກການ, ຍາມ vacation ກໍວ່າແມ່ນ, ເພາະວ່າທຸກໂຮງງານແມ່ນເອົາ vacation ຍາມນີ້ສ່ວນຫຼາຍເນາະ. ຄັນບໍ່ເອົານີ້ ບາງໂຮງງານກໍເບິດເດ້, ເຮົາຈຳເປັນຕ້ອງໄດ້ເອົາ ຕ້ອງໄດ້ພັກຫັ້ນນະ ກໍມານີ້ ແມ່ນບໍ່? ຊານຮູ້ຈັກດອກວ່າ. ສະນັ້ນ ຂໍຖາມສະບາຍດີໝົດສູ່ຄູ່ສູ່ຄົນເດີ. ຂ້ານ້ອຍເອງຊື່ນາງມາລີ ຈາກລັດເທັກຊັສ. ຊື່ມາລີນີ້ກໍມີຫຼາຍເນາະ, ຫຼາຍຄົນຢູ່. ອັນນີ້ແມ່ນມາລີຢູ່ເທັກຊັສເນາະ, ອະດີດພັນລະຍາຂອງທະຫານເນາະ. ຂ້າພະເຈົ້າຫັ້ນແມ່ນເປັນແນວນັ້ນ. ບາງຄັ້ງບາງຄາວຜ່ານມາກໍແມ່ນໄດ້ອອກທີວີ, ໄດ້ເຮັດທີວີ. ສ່ວນຫຼາຍແມ່ນຄວບຄຸມຢູ່ພາຍໃນວ່າຊັ້ນເຖາະ, ໃຫ້ພວກນັກການເມືອງເພິ່ນຫັ້ນເວົ້າຫັ້ນນະ, ກໍມານີ້ກໍເລີຍບໍ່ຄ່ອຍເຫັນໜ້າດອກ. ສະນັ້ນກໍບາງຄັ້ງຊື່ໆອອກມາເມື່ອຍອັນນັ້ນ ກໍເລີຍອອກມາເວົ້າມາວ່າທາງນອກໜ້ອຍໜຶ່ງ ຈັ່ງຊັ້ນ. ແລ້ວກໍຊ່ວງໄລຍະປີ 2018 ມານີ້ ສາມີເສຍ ແລ້ວກໍພັກເນາະ, ເກັບຕົວຢູ່ ເພາະວ່າໃສ່ໃຈຕົວເອງ, ເພາະວ່າຫຍັງ ຄົນຮູ້ຈັກເນາະ, ຜູ້ຫຼັກຜູ້ໃຫຍ່ ຜູ້ບັງຄັບບັນຊາການກໍຕາຍເນາະ, ແລ້ວກໍບັນດາທະຫານນີ້ກໍຕາຍຫຼາຍເນາະ, ແລ້ວກໍນັກການເມືອງຄືກັນ, ຍາພໍ່ພະຍາຢູ່ທາງປະເທດຝຣັ່ງກໍເສຍຊີວິດເນາະ, ແລ້ວກໍພະຍາສອງຄົນເນາະ, ສອງທ່ານເພິ່ນເສຍເນາະ. ສະນັ້ນນັກການເມືອງລາວຢູ່ທາງຕ່າງປະເທດນີ້ແມ່ນເກືອບເບິດແລ້ວເນາະ. ຈຳນວນຍັງກໍແປວ່າ ອັນນ່າ ເພິ່ນໄດ້ພັກຜ່ອນເນາະ, ຮັກສາສຸຂະພາບ, ຫຼາຍຄົນກໍອາຍຸ 80 ປາຍຈັ່ງຊີ້ເນາະ. ສະນັ້ນກໍຂໍໃຫ້ຄົນລຸ້ນໃໝ່ເນາະ ຈົ່ງໃສ່ໃຈເລື່ອງບັນຫາຂອງຊາດເຮົາ, ໃສ່ໃຈເລື່ອງວຽກບ້ານການເມືອງແດ່, ແລ້ວກໍປຸ້ມລຸມສາມັກຄີກັນ, ຮັກແພງກັນເນາະ, ໃນນາມເຮົາເປັນຄົນລາວດ້ວຍກັນ. ມື້ນີ້ຫັ້ນຢາກມາເວົ້າເລື່ອງລາວເຮົາໄດ້ເຂົ້າມາຢູ່ອາເມລິກາເນາະ. ກ່ອນອື່ນເບິດແມ່ນເຮົາໄດ້ມາຕັ້ງຫຼັກຕັ້ງຖານຢູ່ປະເທດສະຫະລັດອາເມລິການີ້, ຈຳພວກທີ່ເຮົາມາແບບອົບພະຍົບເນາະ. ເຮົາມາແບບອົບພະຍົບນີ້ແມ່ນລັດຖະບານຂອງປະເທດສະຫະລັດອາເມລິກາໄປຮັບເອົາເຮົາມາເດ້, ໄປສຳພາດ ແລ້ວເພິ່ນກໍເອົາຍົນໄປຮັບເອົາເຮົາມາເນາະ. ຂ້າພະເຈົ້າເອງຍັງບໍ່ໄດ້ທວງເລື່ອງເງິນ ມີຫຍັງ ເງິນເພິ່ນຊື້ປີ້ຍົນເອົາບໍ ມີຫຍັງຫັ້ນນະ, ຍັງບໍ່ທັນໄດ້ອັນນັ້ນເທື່ອ ເພາະວ່າຍັງສະພາບເນາະ ສະພາບຍັງບໍ່ທັນພ້ອມ. ແລ້ວກະຄັນມີກະຄືຊິຢາກໃຫ້ ເພື່ອໃຫ້ເພິ່ນເອົາໄປຊ່ວຍເຫຼືອຄົນອື່ນຫັ້ນນະ, ກະຢູ່ໃນໃຈ ບາງຄັ້ງບາງເທື່ອອະນາຄົດເນາະ ກະອາດຊິມີແນວໃດແນວໜຶ່ງ, ແຕ່ວ່າກະເຄີຍ reserve ຢູ່ ເຄີຍເຮັດວຽກຊ່ວຍແລ້ວເນາະ ເຄີຍຣີເສີບ ເຄີຍເປັນທະຫານຣີເສີບຢູ່ໃນລັດນີ້ເນາະ. ສະນັ້ນ ໃນຊ່ວງຫຼັງນີ້ເນາະ ຂ້າພະເຈົ້າໄດ້ເຫັນພໍ່ແມ່ພີ່ນ້ອງປະຊາຊົນລາວເຮົາມີຄວາມນ້ອຍເນື້ອຕ່ຳໃຈຈຳນວນຫຼວງຫຼາຍເນາະ ກໍເລີຍຢາກອອກມາໃຫ້ກຳລັງໃຈ. ຂ້າພະເຈົ້າໄດ້ໄປຄົ້ນຫາຕົ້ນຕໍຂອງໂປຣແກຣມຂອງເງິນຟູດສະແຕມນີ້ ແມ່ນມາແຕ່ປີໃດ ແລ້ວພາຍໃນປະເທດສະຫະລັດອາເມລິການີ້ ຄົນລາວກິນເງິນຟູດສະແຕມນີ້ມີປະມານເທົ່າໃດ ມີຈັກເປີເຊັນ? ອັນນີ້ແມ່ນຂ້າພະເຈົ້າໄດ້ຄົ້ນຄວ້າມາ ກໍເລີຍວ່າໄດ້ມາເຫັນ ກໍເລີຍຢາກເອົາມາເວົ້າໃຫ້ຟັງເນາະ. ກ່ອນອື່ນໝົດກໍຢາກຝາກໄປຫາ ກ່ອນຊິເວົ້າເລື່ອງນີ້ ກ່ອນຊິເອົາອັນນີ້ຂຶ້ນມາເນາະ ເອົາອັນໃດຂຶ້ນກ່ອນ? ເອົາເລື່ອງຈຳນວນຄົນລາວມີຈັກເປີເຊັນຢູ່ໃນປະເທດສະຫະລັດອາເມລິການີ້ ກິນເງິນຟູດສະແຕມ ຂ້າພະເຈົ້າກໍໄດ້ຂໍ້ມູນມາເນາະ ແລະກໍໂປຣແກຣມເງິນຟູດສະແຕມນີ້ນະ ເຂົາໃຫ້ມານີ້ນະ ແມ່ນໃຜເປັນຜູ້ເຮັດໂປຣແກຣມນີ້ຂຶ້ນມາແຕ່ປີໃດເນາະ ໃນປະເທດສະຫະລັດອາເມລິການີ້ ຫຼືວ່າເພິ່ນຫາກໍເຮັດຂຶ້ນມາໃນຊ່ວງໄລຍະບັນດາສຸພາບບຸລຸດເພິ່ນໄປປະກັນເອົາແມ່ສີພັນລະຍາມາແຕ່ ສປປ ລາວ ແລ້ວຈຶ່ງຄ່ອຍມີໂປຣແກຣມ ຊິສເຕັມເງິນຟູດສະແຕມ ຫຼືວ່າເຮວແຄຕ່າງໆນີ້ບໍຫັ້ນນະ. ຂ້າພະເຈົ້າກໍເລີຍສົນໃຈ ກໍເລີຍວ່າຄົ້ນຄວ້າມາກໍເຫັນເນາະ ກໍບໍ່ຍາກດອກ ຜູ້ໃດໄປຄົ້ນຄວ້າກໍໄດ້. ຂ້າພະເຈົ້າກໍບໍ່ໄດ້ແມ່ນເກັ່ງພາສາອັງກິດດອກ ບໍ່ເກັ່ງເດີ ບໍ່ແມ່ນຄົນເກັ່ງພາສາອັງກິດຄືຜູ້ອື່ນ ຄືຫຼາຍຄົນເພິ່ນ ແຕ່ວ່າກໍເຮັດແນວໃດລະ ຮູ້ສ່ຳໃດກໍຊິເອົາອອກມາເວົ້າເນາະ ສ່ຳນັ້ນ ພໍໃຫ້ໄດ້ຕື່ມກັນເນາະ ເຈົ້າຮູ້ສອງ ອ້າຍຮູ້ສອງ ນ້ອງຮູ້ໜຶ່ງເນາະ. ຜູ້ໃດບໍ່ໄດ້ເຮັດຄລິບ ບໍ່ໄດ້ເຮັດຫຍັງ ກໍບໍ່ແມ່ນ ບໍ່ໄດ້ໝາຍເຖິງວ່າບໍ່ຮູ້ ຄົນຮູ້ແຕ່ເພິ່ນບໍ່ຢາກເຮັດກໍຫຼາຍ. ຄົນມີຄວາມຮູ້ຢູ່ໃນປະເທດສະຫະລັດອາເມລິການີ້ຫຼາຍ ພໍ່ແມ່ເພິ່ນກໍມີຄວາມຮູ້ ແລ້ວລູກມາກໍມີຄວາມຮູ້ ຜູ້ຊິເປັນຂ້າລາຊະການ ຜູ້ຊິເປັນທະຫານ ຕຳຫຼວດ ຜູ້ຊິເປັນດັອກເຕີ ເປັນລໍເຢີ ເປັນກັບເວີເນີ ເປັນເຮັດວຽກນຳກັບເວີເມັນ ຫຼືວ່າເຫັນຜ່ານມານີ້ ລູກບາງທ່ານເພິ່ນໄປເຮັດການຢູ່ບ່ອນອັນນ່າ ແມ່ນຫຍັງເກາະ ບ່ອນອັນນັ້ນຂອງຍານອາວະກາດນະ ກໍມີເນາະ. ໂອ້ ຄົນລາວເຮົານີ້ຖືວ່າດີ ຫຼືວ່າຟ້າດິນເພິ່ນເຮັດມາເພື່ອໃຫ້ຄົນລາວເຮົາໄດ້ມາສຶກສາຮ່ຳຮຽນ ແລ້ວເພື່ອໄປກັບຄືນເມືອສ້າງສາປະເທດຊາດບ້ານເມືອງເຮົາບໍນີ້ນາ. ຂ້າພະເຈົ້າກໍຄິດຢູ່ອັນນີ້ເນາະ ສາທຸເນາະ ຂໍໃຫ້ເປັນແນວນັ້ນ ຂໍໃຫ້ໄດ້ໄປກັບຄືນເນາະ ຂໍໃຫ້ໄດ້ກັບຄືນໄປພັດທະນາປະເທດຊາດບ້ານເມືອງເຮົາ ໄປປ່ຽນລະບົບການປົກຄອງແບບນັ້ນເນາະ. ກໍບໍ່ແມ່ນວ່າກັບຄືນໄປແລ້ວຊິໄດ້ໄປຢູ່ກ້ອງບັງຄັບບັນຊາການການປົກຄອງແບບນັ້ນທີ່ມັນບໍ່ເດີນແລ້ວເນາະ. ຫຼາຍປະເທດເຂົາເຈົ້າຖິ້ມແລ້ວຫັ້ນນະ ເຂົາກຶ່ງຖິ້ມແລ້ວຫັ້ນນະ ແຕ່ວ່າມີແຕ່ທອງລຸນ ມີແຕ່ ສປປ ລາວເນາະ ເອົາມາບູຊາ ເອົາຫົວໂຮຈິມິນ ເອົາຄົນຕາຍ ເອົາໂຮຈິມິນ ປະເທດລາວ ສປປ ລາວຫັ້ນນະ ທຸງກາວົງເດືອນຫັ້ນ ມີຢູ່ໃສ ຕ້ອງແມ່ນທຸງຫວຽດນາມຄຽງຂ້າງຢູ່ ອັນນັ້ນຫວາ ມີປະເທດໃດເຮັດແນວນັ້ນເນາະ. ອັນນີ້ກໍເວົ້າໄປແລ້ວກໍ ມັນກໍໄປແບບນັ້ນແຫຼະ ເນາະ ມັນກໍຢາກເວົ້າໄປໜ້ອຍໜຶ່ງ. ຢາກເອົາອັນນີ້ໃຫ້ເບິ່ງເນາະ. ອັນນີ້ແມ່ນມີຄລິບຕໍ່ໄປຊິເວົ້າເລື່ອງທຸງເນາະ ເລື່ອງທຸງທີ່ຂ້າພະເຈົ້າເຮັດຂຶ້ນມາເນາະ. ຂ້າພະເຈົ້າຄິດຊິເຮັດທຸງ ດົນຄົ້ນຄວ້າ ແລ້ວກໍຄິດມາຄິດບໍ່ອອກ ແລ້ວມາໄດ້ຄລິກໂຕນີ້ເນາະ. ມື້ນັ້ນລະເຮັດຂຶ້ນມານີ້ກໍເລີຍໄດ້ເນາະ. ຊິມາເວົ້າເລື່ອງທຸງອີກ ຫຼັງຈາກຄລິບນີ້ແລ້ວ ຫຼັງຈາກຊິມາເວົ້າເລື່ອງ ອັນນ່າ ຂ້າພະເຈົ້າສົນໃຈວ່າແມ່ນໃຜເປັນຜູ້ສ້າງຕັ້ງໂປຣແກຣມຟູດສະແຕມນີ້ຂຶ້ນມາເນາະ. ຂ້າພະເຈົ້າຄົ້ນຄວ້າມາໄດ້ ຄລິບຕໍ່ໄປຂ້າພະເຈົ້າຊິເອົາກົດ ອັນນ່າ ກົດ ອັນນ່າ ຄວາມເປັນສິດທິມະນຸດເນາະ ມາເວົ້າ ມາອ່ານໃຫ້ຟັງເນາະ ເພາະວ່າມັນມີ 30 ຂໍ້ ມັນຕ້ອງໄດ້ເຮັດອີກຄລິບໜຶ່ງເນາະ ເລື່ອງສິດທິມະນຸດເນາະ. ບໍ່ແມ່ນເຮົາຊິ ອັນນ່າ ດ່າກັນທົ່ວທີບທົ່ວແດນວ່າມີຟຣີດອມ ປະເທດສະຫະລັດອາເມລິກາບໍ່ໄດ້ມີຟຣີດອມ ມາດ່າຊີ້ໜ້າກັນ. ອັນນີ້ແມ່ນເຂົາເອີ້ນ harassment ເຂົາເອີ້ນຢຽບຢ່ຳ ດູຖູກສັກສີ ຊາດເຊື້ອ ຜິວພັນ ເພດໄວ ບໍ່ໄດ້ເດັດຂາດຢູ່ນີ້ນະ. ອັນນີ້ແມ່ນຄົນມາແຕ່ ສປປ ລາວ ຜູ້ທີ່ບໍ່ຮູ້ຈັກຕ້ອງໄດ້ຮຽນ, ຄັນບໍ່ຮຽນ ຢູ່ເສີຍໆກັບຜົວເຈົ້າແມ່ນດີທີ່ສຸດເນາະ. ຄັນວ່າ ຄັນບໍ່ຢູ່ຊື່ໆເນາະ ບໍ່ຢູ່ຕາມຜົວທີ່ຜົວເຈົ້າເອົາມາ ເຈົ້າ ຄັນແມ່ນຄົນຕ່າງຊາດຮູ້ຈັກນະ ຄັນເຂົາເຂົ້າໃຈຫັ້ນນະ ເຂົາເອົາໄປ translation ມານະ ເຈົ້າມີບັນຫາເດ້ເນາະ ເຈົ້າມີບັນຫາ ເຈົ້າມາ ອັນນ່າ ດູຖູກຢຽບຢ່ຳຄົນນະ ບໍ່ໄດ້ ຢູ່ປະເທດນີ້ນະ. ມັນບໍ່ແມ່ນວ່າເສລີແລ້ວເຈົ້າຊິໄປເຂົ້າໃຈວ່າ ຄືເຈົ້າເຮັດຢູ່ປະເທດລາວ ຢູ່ ສປປ ລາວ ໃນລະບອບຄອມມິວນິດຫັ້ນ ບໍ່ໄດ້ເນາະ. ອັນນີ້ຫັ້ນ ກ່ອນຊິເວົ້າແນວນີ້ຫັ້ນ ເພາະໄດ້ມາຄົ້ນຄວ້າ ມັນເຮັດໃຫ້ຂ້າພະເຈົ້ານີ້ມາເສຍເວລາໄດ້ມາຄົ້ນຄວ້າ. ຄັນບໍ່ຄົ້ນຄວ້າ ຄັນບໍ່ເຮັດ ຂ້າພະເຈົ້າສົງສານ ຂ້າພະເຈົ້າເຫັນຄົນພວກ ອັນນ່າ ຜູ້ອາວຸໂສເພິ່ນ ບໍ່ແມ່ນເພິ່ນບໍ່ມີເງິນເດ້ ພວກຜູ້ອາວຸໂສເພິ່ນມີເງິນ ມີຢູ່ມີກິນ ໂອ້ຍ ມີຄົບສຸດຖ້ວນ. ຂ້າພະເຈົ້າຍັງຢາກຍ້າຍມາຢູ່ຄາລິຟໍເນຍ ເຫັນແລ້ວອອນຊອນພວກເພິ່ນຫັ້ນນະ ມ່ວນກັນ ເພາະວ່າເຫັນ ອັນນ່າ ຄລິບຂອງ ອັນນ່າ ທ່ານກິ ມໍລະກົດນະ ໄປຖ່າຍເອົາ ຂ້າພະເຈົ້າຢາກເອົາມາອອກຢູ່ ຫາກຢ້ານເພິ່ນເວົ້າໃຫ້ ຢ້ານຜິດກົດເນາະ ກໍເລີຍແບບບໍ່ກ້າເນາະ. ເພິ່ນມ່ວນໆເດ້ ມີຕະຫຼາດ ມີຕະຫຼາດ ມີຫຍັງຫັ້ນນະ. ສະນັ້ນ ຂ້າພະເຈົ້າຫັ້ນ ເອົາອັນນີ້ມາໃຫ້ເບິ່ງກ່ອນເນາະ ຄືຊິຍາວເດີຄລິບນີ້. ຂ້າພະເຈົ້າເຮັດຄລິບແບບທີ່ວ່າ 7-8 ນາທີ ຫຼືວ່າ ອັນນ່າ 1 ນາທີ 2 ນາທີຫັ້ນບໍ່ເປັນ ເພາະວ່າມັນຕ້ອງໄດ້ເອົາໃຫ້ຈົບ ອັນນ່າ ບໍລິບົດເນາະນະ. ອັນນີ້ແມ່ນ short history about SNAP ເນາະ ແປວ່າເລື່ອງຫຍໍ້ຂອງ ອັນນ່າ ປະຫວັດຂອງ ອັນນ່າ ໂຄງການ SNAP ເຂົາເອີ້ນ SNAP ດຽວນີ້. ແຕ່ກີ້ຫັ້ນ ອັນນ່າ ເອີ້ນ food stamp ບໍ ເອີ້ນມີຫຍັງຫັ້ນນະ ຂ້າພະເຈົ້າກໍບໍ່ຮູ້ເນາະ. ດຽວນີ້ໄດ້ຍິນວ່າ SNAP ວ່າຊັ້ນ SNAP ກໍ SNAP ເນາະ. ແນວນີ້ເນາະ ຊິເອົາໃຫ້ເບິ່ງກ່ອນ. ຂໍ ອັນນ່າ ອະໄພນຳຜູ້ທີ່ວ່າເພິ່ນຮູ້ແລ້ວເນາະ. ຂ້າພະເຈົ້າເອົາມາອອກຍ້ອນວ່າເອົາມາເພື່ອຜູ້ທີ່ເພິ່ນບໍ່ຮູ້ ຜູ້ທີ່ບໍ່ຮູ້ ເພາະວ່າໃນຊ່ວງຫຼັງຜ່ານມານີ້ ພໍ່ແມ່ພີ່ນ້ອງປະຊາຊົນລາວຈຳນວນໜຶ່ງຢູ່ໃນປະເທດສະຫະລັດອາເມລິກາເນາະ ເພິ່ນອາວຸໂສຢູ່ແລ້ວ ແລ້ວເພິ່ນກໍມີຄວາມຕ່ຳຄ້ອຍນ້ອຍໃຈ ທີ່ວ່າບາງທ່ານຍັງໄດ້ ອັນນ່າ ກິນເງິນ ອັນນ່າ food stamp ຢູ່ໜ້ອຍໜຶ່ງຊີ້ນະ. ເພາະວ່າລາງເທື່ອເງິນຜູ້ເຖົ້າ ຫຼືວ່າເງິນ SSI ເພິ່ນໄດ້ບໍ່ເຖິງກຳນົດ ອັນນ່າ ຂອງເຂົາ ຂອງລັດຖະບານງົບປະມານໃຫ້ ແລ້ວເຂົາເຈົ້າກໍມີໂຄງການຕື່ມໃຫ້ ເອົາເປັນເງິນ ອັນນ່າ ຊື້ອາຫານໃຫ້ຊີ້ນະເນາະ. ມັນບໍ່ໄດ້ວ່າ ອັນນ່າ ຊິໄປດ້ອຍຄ່າ ຫຼືວ່າມີຫຍັງເນາະ. ອັນນີ້ຫັ້ນ ອັນນ່າ ຂ້າພະເຈົ້າເອງກໍໄດ້ຄົ້ນຫາອີກ ນອກຈາກປະຫວັດເລື່ອງໂຄງການເງິນ food stamp ນີ້ແລ້ວ ຂ້າພະເຈົ້າກໍຍັງຄົ້ນຫາ ອັນນ່າ ວ່າປະເທດໃດທີ່ກິນເງິນ food stamp ນີ້ຫຼາຍກວ່າໝູ່ຢູ່ໃນປະເທດສະຫະລັດອາເມລິກາຫັ້ນນະ ແລ້ວກໍມີລັດໃດທີ່ກິນເງິນ food stamp ນີ້ຫຼາຍກວ່າໝູ່ຫັ້ນນະ. ເພາະວ່າໄດ້ຍິນບາງຄົນວ່າ ຄົນກິນເງິນ food stamp ນີ້ແມ່ນ ອັນນ່າ ແມ່ນລັດທີ່ເປັນສີແດງ ແມ່ນລັດຂອງພວກ Republican ນະ. ກໍເລີຍວ່າຢາກຮູ້ຈັກຄືກັນຫັ້ນນະ ມັນແມ່ນບໍ່ຫັ້ນນະເນາະ. ກໍເລີຍວ່າຄົນເບິ່ງ ຜູ້ໃດຄົ້ນກໍໄດ້ດອກ ອັນນີ້ມັນມີຢູ່ໃນ Google ເນາະ. ເຮົາຢາກຮູ້ຫຍັງ ເຮົາກໍເຂົ້າໄປຄົ້ນນີ້ເດ້ ນີ້ເດ້ ເພິ່ນເຊັນ ເພິ່ນເຊັນກັນໃຫ້ມີໂຄງການອັນນີ້ເນາະ. ຜູ້ອອກຫົວຄິດທຳອິດຫັ້ນແມ່ນນັກບິນ ແມ່ນ pilot ນັກບິນ ຜູ້ເພິ່ນຄິດ ແລ້ວກໍໄດ້ເອົາມາສະເໜີຕໍ່ອັນນັ້ນ ລັດຖະບານຕໍ່ມາເນາະ ກໍເລີຍອັນນັ້ນມາເນາະ. ເພິ່ນຕັ້ງຂຶ້ນມາແຕ່ປີ 1939 ເນາະ The first food stamp program ເນາະ ປີ 1939 ເນາະ. ມັນຍາວແດ່ ເພາະວ່າຢາກໃຫ້ມັນແລ້ວໄວ. ແລ້ວຄັນຊິມາອ່ານພາສາອັງກິດ ແລ້ວມາແປເປັນພາສາລາວ ມັນຍາວໂພດ. ຂ້າພະເຈົ້າຊິມາ translation ເປັນພາສາລາວເນາະ ແລ້ວຊິມາອ່ານລວບໆໃຫ້ຟັງເນາະ ໃຫ້ພໍ່ແມ່ພີ່ນ້ອງຜູ້ທີ່ວ່າບໍ່ໄດ້ຟັງລະອຽດວ່າຊັ້ນເຖາະ ບໍ່ໄດ້ຄົ້ນຄວ້າຫັ້ນນະເນາະ. ແລ້ວກະຜູ້ເພິ່ນຮູ້ ມີການສຶກສາ ແລ້ວລາງເທື່ອເພິ່ນຄົ້ນຄວ້າ ອັນນີ້ກໍຂໍອະໄພນຳເດີ ບໍ່ໄດ້ມາອັນນັ້ນຜູ້ໃດເນາະ ບໍ່ໄດ້ມາບອກມາສອນຜູ້ໃດ ເພາະວ່າຢາກອອກມາຊ່ວຍເພື່ອຄວາມຂ້ອງໃຈເນາະ. ຂ້າພະເຈົ້າຊິ translation ເນາະ ເປັນພາສາລາວເຮົາເນາະ. ເດ້ ພາສາລາວ. ເອົ້າ ໄປໃສແລ້ວ? ໂອ້ຍ ໄປຄລິກອອກຫວາ ຫຼືວ່າແນວໃດ? ບໍ່ແມ່ນ. ອັນນີ້ແມ່ນບໍ່ໄດ້ຕັດເນາະ ຄລິບນີ້ບໍ່ໄດ້ຕັດເດີ. ເຮັດແລ້ວເຮັດເລີຍ ເພາະວ່າຄັນໄດ້ຕັດກະເສຍເວລາດົນອີກ. ຢາກພັກຜ່ອນຫັ້ນນາ ກໍມານີ້. ໃສວ່າພາສາລາວ? ໂຕນ້ອຍ. ນີ້ເດ. ເດ ປ່ຽນເປັນພາສາລາວລະ ເພາະວ່າຫຍັງ ມັນຍາວເດ້ ມັນຍາວເນາະ. ເຫັນວ່າປະຫວັດຫຍໍ້ຂອງເງິນຟູດສະແຕັມເນາະ ເອີ້ນ SNAP. ກົດໝາຍວ່າດ້ວຍໃບບິນທີ່ສວຍງາມອັນໜຶ່ງຂອງປີ ແມ່ນຫຍັງອັນນີ້? ມັນແມ່ນເລື່ອງນີ້ຫວາ? ເອີ ແມ່ນຢູ່ເນາະ. ໂອເຄ ກໍຊິອ່ານຕາມນີ້ເນາະ ເພື່ອໃຫ້ແມ່ປ້າ ພວກທີ່ເພິ່ນຍັງກິນເງິນຟູດສະແຕັມຢູ່ໜ້ອຍໜຶ່ງເນາະ ໃຫ້ອຸ່ນໃຈເນາະ ບໍ່ມີແຕ່ຊາດເຮົາ. ຊິເວົ້າໃຫ້ຟັງໃນຂັ້ນຕໍ່ໄປວ່າ ຄົນລາວນີ້ມີຈັກເປີເຊັນກິນເງິນຟູດສະແຕັມ ແລ້ວປະເທດໃດອີກກິນເງິນຟູດສະແຕັມ? ຄົນຢູ່ໃນອາເມລິການີ້ ເພິ່ນເກັບກຳໄວ້ໝົດເນາະ. ຫຼັງຈາກອາດຊິຍາວ ຫຼືວ່າຊິໄດ້ເຮັດຄລິບໜຶ່ງອີກຕ່າງຫາກ. ບາງເທື່ອຊິເອົາເຮັດອີກຄລິບໜຶ່ງຕ່າງຫາກ ເພາະວ່າມັນຍາວເດ້ໂຕນີ້. ອັນນີ້ ຄລິບນີ້ເວົ້າເລື່ອງປະຫວັດກ່ອນເນາະ ເອົາແນວນັ້ນຊະ ແລ້ວຊິໄປເຮັດຄລິບໜຶ່ງອີກຕ່າງຫາກ. ບໍ່ໄດ້ອ່ານພາສາລາວດົນແລ້ວເນາະ ກະຂໍອະໄພເດີ ຄັນຜິດເນາະ ຄັນອ່ານຜິດແລ້ວກະຊິອ່ານຕາມ ເຂົາແປອອກມາເນາະ. ບາງເທື່ອຢູ່ໃນການແປຢູ່ໃນອັນ Google ມັນກໍບໍ່ໄດ້ຄ່ອຍກົງພໍປານໃດ ກໍລາງເທື່ອເນາະ ກໍຢ່າວ່າ ຢ່າວ່າ ຂໍກິນນົມກ່ອນ. ເອົາແບບເຢັນໆເນາະ. ໂອ້ຍ ເປັນຕາຢາກຫົວ ຢູ່ບໍ່ຢູ່ມາໄດ້ຈັດລາຍການເງິນຟູດສະແຕມ. ຢູ່ອາເມລິການະ ເກືອບ 40 ປີແລ້ວ 37 ປີແລ້ວ ຫາກໍຊິໄດ້ມາຄົ້ນຄວ້າເລື່ອງເງິນຟູດສະແຕມ. ເອົາ ກົດໝາຍວ່າດ້ວຍໃບບິນທີ່ສວຍງາມອັນໜຶ່ງຂອງປີ 2025 ປ່ຽນແປງປັດໄຈການມີສິດໄດ້ຮັບສະເພາະຂອງ SNAP. ນີ້ລວມມີການປ່ຽນແປງຂໍ້ກຳນົດການເຮັດວຽກຂອງ SNAP ແລະ ການມີສິດໄດ້ຮັບທີ່ບໍ່ແມ່ນພົນລະເມືອງ. ພວກເຮົາຢູ່ໃນຂັ້ນຕອນການປັບປຸງໜ້ານີ້ ກັບການປ່ຽນແປງທີ່ເຮັດໂດຍກົດໝາຍວ່າດ້ວຍ One Big Beautiful 2025 One Big Bill Beautiful ບໍ່ແມ່ນ One Big Beautiful Bill ວ່າເດ. ອັນນີ້ແມ່ນຄວາມອັນນັ້ນຂອງ President Trump ເນາະ. ອັນນີ້ແມ່ນປະທານາທິບໍດີຈອນສັນ ຈອນສັນເນາະ ລົງນາມໃນກົດໝາຍວ່າດ້ວຍສະແຕມອາຫານໃນປີ 1964 ເນາະ. ເພິ່ນຊິເວົ້າຢູ່ໃນນີ້ແມ່ນປີໃດ ໃຜເຮັດຫຍັງ ປີໃດແມ່ນເຮັດຫຍັງເນາະ. 1939 ໂຄງການສະແຕມອາຫານທຳອິດ 1939 ແມ່ນເພິ່ນເຮັດຂຶ້ນມາເນາະ ໂຄງການເຮັດອັນນະ ເງິນຟູດສະແຕມນີ້. ແລ້ວ 1961 ຫາ 1946 ໂຄງການທົດສອບອາຫານ. ປີ 1964 ກົດໝາຍວ່າດ້ວຍສະແຕມອາຫານ. ຊຸມປີ 1960 ຈົນຮອດຕົ້ນຊຸມປີ 1970 ການຂະຫຍາຍໂຄງການ. 1971 ເຖິງ 1974 ການປ່ຽນແປງນິຕິກຳທີ່ສຳຄັນ. ອັນນີ້ແມ່ນສັບຢູ່ກູກູ ເປັນອັນນະ ຟັນຂອງອັນນະ ພາສາຢູ່ໃນ ສປປ ລາວເນາະ ຄັນຊິເວົ້າ. ກະອ່ານໄປຕາມກຳຕາມເວນວ່າຊັ້ນເຖາະໄປ. ພາສາຄູ່ມື້ນີ້ ພາສາຕາມກຳຕາມເວນ. 1971 ຫາ 1974 ການປ່ຽນແປງນິຕິກຳ. ຄັນຊິເວົ້າແລ້ວກຳແມ່ນໄມ້ກັນ ຕົວມໍ ອັນນີ້ແມ່ນກຳ ກຳມື ກຳກຳປັ້ນທີ່ສຳຄັນ. 1974 ໂຄງການທົ່ວປະເທດ. ປີ 1976 ເປົ້າໝາຍການມີສ່ວນຮ່ວມ. 1977 ກົດໝາຍວ່າດ້ວຍອາຫານ ແລະ ການກະເສດ ປີ 1977. ປີ 1981 ເປົ້າໝາຍການມີສ່ວນຮ່ວມ. ໃນຕົ້ນຊຸມປີ 1980 ການຕັດງົບປະມານ. ກາງຊຸມປີ 1980 ເຖິງທ້າຍຊຸມປີ 1980 ກາງປີ 1980 ເຖິງຊຸມປີ 1980 ການຮັບຮູ້ຄວາມອຶດຫິວພາຍໃນປະເທດ. 1988 ຫາ 2004 ການພັດທະນາໂອນເງິນຜົນປະໂຫຍດທາງອີເລັກໂທຣນິກເນາະ ເປັນ EBT ເປັນຄາດເນາະ. ແລ້ວ 1992 ໂຄງການສຶກສາດ້ານໂພຊະນາການ ສະແຕມອາຫານ ການອະນຸມັດແຜນການຂອງລັດ. 1993 ກົດໝາຍບັນເທົາຄວາມອຶດຫິວໃນໄວເດັກຂອງມິກກີ ລີແລນ. 1994 ເປົ້າໝາຍການມີສ່ວນຮ່ວມ. 1999 ຫາ 2001 ກົດໝາຍວ່າດ້ວຍຄວາມຮັບຜິດຊອບສ່ວນຕົວ ແລະ ໂອກາດໃນການເຮັດວຽກ ແລະ ນິຕິກຳອື່ນໆ. ປີ 2002 ກົດໝາຍວ່າດ້ວຍການລົງທຶນດ້ານກະສິກຳ ແລະ ການລົງທຶນຊົນນະບົດ. ປີ 2008 ເປົ້າໝາຍການມີສ່ວນຮ່ວມ. 2008 ອີກ ກົດໝາຍວ່າດ້ວຍອາຫານ, ການອະນຸລັກ ແລະ ພະລັງງານ. ປີ 2009 ກົດໝາຍວ່າດ້ວຍການຟື້ນຟູ ແລະ ການລົງທຶນຄືນຂອງອາເມລິກາ. ປີ 2010 ກົດໝາຍວ່າດ້ວຍເດັກທີ່ມີສຸຂະພາບດີ, ບໍ່ອຶດຫິວ. ປີ 2013 ເປົ້າໝາຍການມີສ່ວນຮ່ວມ. ປີ 2014 ກົດໝາຍວ່າດ້ວຍການກະສິກຳເນາະ. ຢູ່ຈໍທີວີກໍຄືຊິເຫັນເນາະ ເພາະວ່າອ່ານ ຂ້າພະເຈົ້າເອົາດຶງມາໃສ່ຈໍທີວີເນາະ. ເບິ່ງ ຊິເຊັກເບິ່ງອັນນີ້ກ່ອນ ມັນອັນນັ້ນ. ໂອເຄ ຊິຂະຫຍາຍອອກທາງຂ້າງອີກຊະນະ ເພາະວ່າມັນເປັນວ່າງສີຂາວຫຼາຍ. ເວົ້າເລື່ອງປີແລ້ວເນາະ. ໂອເຄ ຊິໃຫ້ອັນນ່າ ຜູ້ຢູ່ທາງບ້ານເພິ່ນໄດ້ເຫັນນຳ. ອ່ານໄປນຳກັນເດີ ພາສາລາວເນາະ. ບໍ່ໄດ້ອັນນັ້ນດົນລະ ມາຢູ່ພີ້ກໍຢູ່ລ້າໆ ບໍ່ຄ່ອຍໄດ້ຮ່ຳໄດ້ຮຽນຫຍັງ ພາສາລາວກໍໄດ້ ກໍຮຽນຈື່ໄດ້ມາແຕ່ຢູ່ລາວພຸ້ນເດີ. ຜູ້ໃດຮູ້ເກັ່ງກໍ ແຕ່ວ່າກໍລືມ ກໍບໍ່ລືມເນາະ. ບັດນີ້ 1900 ເພິ່ນຊິເວົ້າອະທິບາຍ 1939 ຫັ້ນ ໂຄງການສະແຕມອາຫານທຳອິດ ແນວຄວາມຄິດສຳຄັນສຳລັບໂຄງການສະແຕມອາຫານທຳອິດ FSP ເນາະ ເງິນ Food Stamp ເນາະ ໄດ້ຖືກມອບໃຫ້ປະຊາຊົນຕ່າງໆ ໂດຍສະເພາະແມ່ນເລຂາທິການກະສິກຳ Henry Wallace ແລະ ຜູ້ບໍລິຫານທຳອິດຂອງໂຄງການ Milo Perkins. ໂຄງການດັ່ງກ່າວໄດ້ດຳເນີນການໂດຍການອະນຸຍາດໃຫ້ປະຊາຊົນໃນການບັນເທົາທຸກສາມາດຊື້ສະແຕມ ຊື້ສົ້ມ ສາມາດຊື້ສະແຕມສີສົ້ມ ເທົ່າກັບລາຍຈ່າຍອາຫານປົກກະຕິຂອງເຂົາເຈົ້າ. ສີສົ້ມ ມັນເປັນສີສົ້ມບໍ່ແຕ່ກີ້? ສຳລັບສະແຕມສີສົ້ມທີ່ມີມູນຄ່າ 1 ໂດລາ ທີ່ຊື້ສະແຕມສີຟ້າມູນຄ່າ 50. ແຕ່ກີ້ມັນເປັນບຸກເນາະ ມັນເປັນບຸກເນາະ ຊາຈື່ໄດ້ສະໄໝ 1980 ປາຍ ມັນເປັນບຸກ ມູນຄ່າ 50 ເຊັນຫວາ ສະແຕມສີຟ້າມູນຄ່າ 50 ເຊັນ ໄດ້ຮັບ ສະແຕມສີສົ້ມສາມາດໃຊ້ເພື່ອຊື້ອາຫານໃດໆ. ສະແຕມສີຟ້າສາມາດຊື້ໄດ້ພຽງແຕ່ຊື້ອາຫານທີ່ກະຊວງກຳນົດວ່າເກີນດຸນ. ເຫັນບໍ່ ເຂົາເຈົ້າແປໄປ. ຜູ້ຮັບຄົນທຳອິດແມ່ນ Mabel McFiggin ເນາະ ແມ່ນບໍ່? ຜູ້ຮັບຄົນທຳອິດເງິນ ຜູ້ທີ່ວ່າໄດ້ຮັບເງິນ Food Stamp ທຳອິດນີ້ແມ່ນ Mabel McFiggin ຂອງ Rochester, New York ໃນເດືອນພຶດສະພາ ເດືອນພຶດສະພາແມ່ນເດືອນໃດ ຂ້າພະເຈົ້າກໍບໍ່ຮູ້ເດີ ວັນທີ 16 1939. ຜູ້ຄ້າປີກທຳອິດທີ່ແລກເອົາສະແຕມແມ່ນ Joseph Motolo ແລະ ຜູ້ຄ້າປີກທຳອິດທີ່ຖືກຈັບໄດ້ລະເມີດໂຄງການແມ່ນ Nick Salzano ໃນເດືອນຕຸລາ 1939. ໃນໄລຍະເກືອບ 4 ປີ ເງິນຟູດສະແຕມນີ້ ທຳອິດໄດ້ບັນລຸປະມານ 20 ລ້ານຄົນໃນເວລາໜຶ່ງຂອງສະຫະລັດ, 20 ລ້ານຄົນໃນເວລາໜຶ່ງຂອງສະຫະລັດ, ເກືອບເຄິ່ງໜຶ່ງຂອງສະຫະລັດ, 4 ລ້ານໂດລາ, ລວມມູນຄ່າ 262 ລ້ານໂດລາ. ໂຄງການດັ່ງກ່າວໄດ້ສິ້ນສຸດລົງໃນລະດູໃບໄມ້ປົ່ງຂອງປີ 1943 ນັບຕັ້ງແຕ່ເງື່ອນໄຂທີ່ເຮັດໃຫ້ໂຄງການດັ່ງກ່າວກາຍເປັນການເກີນອາຫານທີ່ບໍ່ມີຕະຫຼາດ ແລະ ການວ່າງງານທີ່ແຜ່ຂະຫຍາຍ ບໍ່ມີຕໍ່ໄປອີກແລ້ວ. ພວກເຮົາໄດ້ຮັບຮູບພາບຂອງຮ່ອມພູທີ່ມີສ່ວນເກີນຂອງກະສິກຳຢູ່ໃນໜ້າຜາໜຶ່ງ ແລະ ຊາວເມືອງຂາດທາດອາຫານທີ່ມີມື outrageous ມີຫຍັງ outrageous ສຸດອື່ນໆ. ອັນນີ້ແມ່ນຄຳເວົ້າຂອງໂມໂລ ເພີຄິນເນາະ. ແລ້ວບາດນີ້ 1961 ຫາ 1964 ໂຄງການຂອງລອງອາຫານ 18 ປີລະຫວ່າງການສິ້ນສຸດຂອງເງິນຟູດສະແຕມທຳອິດ ແລະ ການເລີ່ມຕົ້ນຂອງຕໍ່ໄປແມ່ນເຕັມໄປດ້ວຍການສຶກສາ, ບົດລາຍງານ ແລະ ຂໍ້ສະເໜີນິຕິບັນຍັດ. ສະມາຊິກສະພາສູງໂດດເດັ່ນທີ່ກ່ຽວຂ້ອງຢ່າງຈິງຈັງກັບຄວາມພະຍາຍາມທີ່ຈະອອກຟູດສະແຕມໃນໄລຍະນີ້ແມ່ນ ແອເຄນ ແລ້ວກະອັນນ່າ ລາໂຟເລັດ ຮຳເຟຣເນາະ ແລ້ວກະອັນນ່າ ຄີເຟີເວີບໍ ຄີເຟີເວີບໍ ແລະ ຊີມິນຕັນ ຊີມິງຕັນ ຈາກປີ 1954 ເປັນຕົ້ນມາ. ຊື່ບູຮານບູຮານເນາະ ຄົນສະໄໝຕະກີ້ກໍໄດ້ ບໍ່ຮູ້ອ່ານ. ໃນວັນທີ 21 ກັນຍາ 1959 ແລ້ວກະ PL ນີ້ແມ່ນຫຍັງ? ເປັນກົດໝາຍຫວາ? ຄືຊິແມ່ນໃນຂໍ້ກົດໝາຍ PL 86 ແລ້ວກະອັນນ່າ 3/341 ໄດ້ອະນຸຍາດ ກົດໝາຍຫັ້ນນະ ເບິ່ງຊົງຫັ້ນ ໄດ້ອະນຸຍາດໃຫ້ເລຂານຸການກະສິກຳດຳເນີນການລະບົບສະແຕມອາຫານຈົນເຖິງວັນທີ 31 ມັງກອນ 1962. ອັນນີ້ແມ່ນເພິ່ນເລົ່າມາເນາະ ເຂົາເຈົ້າເຮັດຫຍັງ ເຂົາເຈົ້າມີເກັບໄວ້ເບິດນະ. ການບໍລິຫານ ເອຊິນຮາວເວີ ບໍ່ເຄີຍໃຊ້ສິດອຳນາດຢ່າງໃດກໍຕາມໃນການປະຕິບັດຕາມຄຳສັນຍາການໂຄສະນາທີ່ເຮັດໃນເວສເວີຈິເນຍ. ຄຳສັ່ງບໍລິຫານທຳອິດຂອງປະທານາທິບໍດີເຄເນດີ ໄດ້ຮຽກຮ້ອງໃຫ້ຂະຫຍາຍການແຈກຢາຍອາຫານ ແລະ ໃນວັນທີ 2 ເດືອນກຸມພາ 1961 ລາວໄດ້ປະກາດການລິເລີ່ມໂຄງການທົດລອງຟູດສະແຕມ. ບັນດາໂຄງການທົດລອງຈະຮັກສາຄວາມຮຽກຮ້ອງຕ້ອງການທີ່ຈະຊື້ສະແຕມອາຫານ, ແຕ່ໄດ້ລົບລ້າງຄວາມຄິດຂອງສະແຕມພິເສດສຳລັບອາຫານທີ່ເກີນດຸນ. ໂຄສົກຂອງກະຊວງດັ່ງກ່າວຊີ້ອອກວ່າ ຈະເນັ້ນໜັກເຖິງການເພີ່ມທະວີການບໍລິໂພກຂອງສິນຄ້າທີ່ເສຍຫາຍນະ. ໄອຊາເບລ ແຄນເລ ຜູ້ທີ່ເປັນສ່ວນໜຶ່ງຂອງທີມງານສີ່ຄົນທີ່ອອກແບບໂຄງການໃໝ່ ໄດ້ກາຍເປັນຜູ້ອຳນວຍການ ແລະ ແມ່ຍິງຄົນທຳອິດໃນກະຊວງກະສິກຳສະຫະລັດ USDA ທີ່ເປັນຫົວໜ້າໂຄງການປະຕິບັດງານເນາະ. ທ່ານ ແລະ ນາງ ແອລເດີສັນ ເມີຊີ ຈາກ ເພນີເວລ ເວສເວີຈິເນຍ ແມ່ນບໍ່? ເພນີເວລ ເພນີເວລ ເວສເວີຈິເນຍ ແມ່ນຜູ້ຮັບສະແຕມອາຫານທຳອິດໃນວັນທີ 29 ເດືອນ ເດືອນພຶດສະພາ 1961 ພວກເຂົາເຈົ້າໄດ້ຊື້ສະແຕັມອາຫານ 95 ດອນ ສຳລັບຄອບຄົວ 15 ຄົນຂອງເຂົາເຈົ້າ ໃນການເຮັດທຸລະກຳສະແຕັມອາຫານຄັ້ງທຳອິດ. ພວກເຂົາເຈົ້າໄດ້ຊື້ກະປ໋ອງຂອງໝູ ແລະ ໝາກຖົ່ວຢູ່ຮ້ານ Henderson ເນາະ ຊຸບເປີມາເກັດ. ມາຮອດເດືອນມັງກອນ 1964 ໂຄງການທົດລອງໄດ້ຂະຫຍາຍຈາກແປດພື້ນທີ່ໄປເປັນ 43 ແຫ່ງ 40 ເຄົາເຕີ ຄາວຕີ້ 40 ຄາວຕີ້ Detroit St. Louis ແລະ Pittsburgh ໃນ 22 ລັດທີ່ມີຜູ້ເຂົ້າຮ່ວມ 380,000 ຄົນ. ປາດໂທ້ ຍາວບໍ? My God ຍາວແທ້ ອ່ານບໍ່ໄຫວດອກ ເປັນແນວນີ້ເມື່ອຍ. ແຮ່ງບໍ່ໄດ້ອ່ານໜັງສືດົນແລ້ວເນາະ ມາອ່ານຄົນຊິຫົວຂວັນບັດນີ້ແຫຼະເນາະ. ຢ່າມາຫົວຂວັນເດີ ຄັນຊັ້ນອ່ານເອງ. ເອົາ ຮອດໃສແລ້ວນີ້? ບໍ່ຮູ້ເດີ. ຄັນຊິເວົ້າແລ້ວນະ ເອົາເທົ່ານີ້ກ່ອນ ເມື່ອຍ. ໄປອ່ານເອົາ ຊິເອົາລົງຢູ່ກ້ອງອັນນັ້ນໃຫ້ ເອົາກ້ອງຄລິບໃຫ້. ແລ້ວແປວ່າເພິ່ນອັນນ່າ ເພິ່ນເຮັດໂຄງການອັນນ່າ ເງິນຟູດສະແຕັມນີ້ມາແຕ່ປີ 1939 ເອົາແນວນີ້ແລ້ວກໍພໍແຫຼະ ຈົນມາຮອດປັດຈຸບັນເນາະ. ເພິ່ນບໍ່ໃຫ້ປະຊາຊົນນີ້ ເພິ່ນບໍ່ໃຫ້ປະຊາຊົນນີ້ອຶດຫິວ ເພິ່ນບໍ່ໃຫ້ຂາດອາຫານເນາະ ເປັນຕົ້ນແມ່ນນັກຮຽນເນາະ ບໍ່ຄືຢູ່ ສປປ ລາວໃດ໋. ຢູ່ໂຮງຮຽນແຕ່ລະໂຮງຮຽນໃນປະເທດສະຫະລັດອາເມລິການີ້ ໄດ້ຍິນຢູ່ລາວເຂົາເຈົ້າເອີ້ນອາຫານຮ້ອນວ່າຊັ້ນ. ຢູ່ອາເມລິການີ້ແມ່ນບ່ອນເຂົາເຮັດອາຫານຢູ່ໃນອັນໂຮງຮຽນເລີຍໄດ໋. ເຂົາເອົາໃສ່ລົດມາ ຕາມທີ່ເຫັນເຄີຍໄປສົ່ງລູກເນາະ ຕອນເຊົ້າເຂົາຕ້ອງເອົາໄປກ່ອນ ເພື່ອວ່າອັນນັກຮຽນໄປແລ້ວເຂົາໃຫ້ໄດ້ກິນໂລດ. ແປວ່າເຂົາເຈົ້າເອົາອາຫານເປັນແພັກໄວ້ຈາກໂຮງງານ ແລ້ວກໍເອົາເຂົ້າຫ້ອງຄົວ ມີແຕ່ອຸ່ນ ແລ້ວກໍເອົາໄປລຽນ ເອົາໄປລຽນອັນອາຫານແຕ່ລະຢ່າງ ແລ້ວກໍນັກຮຽນມາ ແລ້ວກໍເຂົາຢາກໄດ້ຫຍັງເຂົາກໍຊີ້ເອົາ ເຂົາບໍ່ອີ່ມເຂົາກໍມາເອົາອີກ ເຂົາກິນຈົນອີ່ມພຸ້ນ. ນັກຮຽນຢູ່ພີ້ນະ ເຂົາບໍ່ໄດ້ຕາຍອຶດຕາຍຫິວ ເອົາເຂົ້າໜຽວໄປຈ້ຳກິນຊຸບຜັກ ອັນຄືຢູ່ບ້ານເຮົາເນາະ. ອັນນີ້ແຫຼະມັນເຮັດໃຫ້ຄວາມເຮົາເຫັນຢູ່ພີ້ຫັ້ນ ມັນບໍ່ແມ່ນເຮົາລືມຊາດໃດ໋ ເຮົາມີຄວາມອີ່ດູຕົນຫັ້ນນະ ແມ່ນບໍ່? ເຮົາມີຄວາມສົງສານຫັ້ນນະ ຊາດເຮົານະ ບ້ານເຮົານະ ທຸກຍາກ ຈຶ່ງອອກມາເວົ້ານີ້ນະ ບໍ່ມີໃຜຈ້າງນະ. ຄົນອອກມາເວົ້ານີ້ນະ ຢູ່ໃນທີວີຊິເປັນນ້ອງດອນບໍ ຊິເປັນຜູ້ໃດຜູ້ໃດອອກມາເວົ້າ ດອນວິກຫັ້ນນະ ລາວສະຫຼະເວລາທີ່ສຸດໄດ້ຫັ້ນ ເພາະວ່າລາວເຮັດການ ຍັງເຮັດການເຕັມຢູ່. ເບິ່ງສະພາບແລ້ວ ແປວ່າຍັງສະຫຼະເວລາມາເວົ້າມາວ່າ. ສຳລັບຂ້າພະເຈົ້າແມ່ນຍາມເຮັດການຍັງເຮັດບໍ່ໄດ້ ເພາະວ່າມາເຮືອນຕ້ອງໄດ້ນອນ ເຮັດຢູ່ເຮັດກິນ ຕຽມໄປການ ແລ້ວກໍນອນ ບໍ່ມີເວລາ. ສະນັ້ນຫຼາຍປີຜ່ານມາບໍ່ໄດ້ອອກມາເວົ້າ ຍ້ອນວ່າບໍ່ໄຫວເນາະ. ແລ້ວກະຕໍ່ມາກະໄດ້ເຊົາເຮັດການ ເຊົາເຮັດການ ເພາະຊິມາມີແນວເຮັດ ມີແຕ່ເຈ້ຍແຕ່ສໍຢູ່ເຮືອນນີ້ ເລື່ອງຂອງລາວນີ້ແຫຼະ. ສະນັ້ນກໍຈຶ່ງໄດ້ອອກການ ຄັນບໍ່ອອກການເຮັດບໍ່ໄດ້ເນາະ. ອັນນີ້ແມ່ນຈຳນວນທີ່ມີສິດໄດ້ຮັບຫັ້ນ ມີເງື່ອນໄຂໄດ້ຮັບຫັ້ນ ແນວໃດແນວໃດ ເຂົາເຈົ້າກໍອະທິບາຍຢູ່ໃນນີ້ເບິດ. ມັນບໍ່ແມ່ນວ່າຜູ້ໃດໄປຂໍກໍໄດ້ງ່າຍໆ ແລ້ວກໍມັນບໍ່ແມ່ນວ່າຄົນຢູ່ນີ້ຫັ້ນ ເຂົາຊິໄປຫາເລາະນອນນຳຄົນ ແລ້ວເອົາລູກມາເພື່ອກິນເງິນຟູດສະແຕມໂດຍສະເພາະເນາະ. ທຸກຄົນມີຄວາມຈຳເປັນຈະຕ້ອງໄດ້ຂໍກໍຂໍ ບໍ່ມີໃຜດອກເຮັດແນວນັ້ນ ບໍ່ຄືບ້ານເຮົາດອກ. ບ້ານເຮົາຫັ້ນ ມີລູກກໍຍັງບໍ່ຮູ້ຮອດຊື່ຕົວເອງ ບໍ່ຮູ້ຮອດອາຍຸຕົວເອງ. ມີລູກຈັກຄົນເນາະ. ຊາຍເຫັນຄລິບ ບ່າວມີຫຍັງ ບ່າວຄຳຫວາ ໄປຖ່າຍຢູ່ບ້ານນອກພຸ້ນດອກ. ໃນເມືອງກໍຜູ້ຮັ່ງບໍ່ໄດ້ເວົ້າຮອດ ເວົ້າຮອດຜູ້ທຸກ. ແປວ່າອາຍຸເທົ່າໃດກໍບໍ່ຮູ້ ອາຍຸຕົວເອງບໍ່ຮູ້ ຕົວກໍຕຳຕາຍກໍວ່າແມ່ນ. ແລ້ວບັດນີ້ຫັ້ນມີພີ່ນ້ອງເວົ້າໃຫ້ຟັງ ຢູ່ ປ.3 ປ.4 ຫວາ ຫຼືວ່າ ປ. ຫຍັງຫວາ ເອົາໂຕມີຫຍັງປະສົມໃສ່ຕົວກໍ ສົມໃສ່ສະຫຼະໄອ ເປັນໄກ່ບໍ ຫຼືເປັນ ປ ປາບໍ ມີຫຍັງອ່ານບໍ່ໄດ້ອະ ເຮັດແນວໃດ? ແນວນັ້ນກໍມີ. ແລ້ວກໍໄດ້ອອກໂຮງຮຽນ ອອກໂຮງຮຽນ ຂີ້ຄ້ານໄປຮຽນ ຄັນໄປນີ້ກໍຕ້ອງສູບຢາ ສູບຢາ ແລ້ວກໍສູບມີຫຍັງອີກ ເລີຍເປັນໄປແບບນັ້ນ. ສະນັ້ນມັນຕ່າງ ໂອ້ຍ ປານຟ້າກັບດິນເນາະ ຊິມາວ່າປະເທດນີ້ເປັນຂີ້ຂ້າໄດ້ແນວໃດ? ອັນນີ້ມັນສະຫວັນແລ້ວ. ຜູ້ເຖົ້າຢູ່ນີ້ຫັ້ນນາ ງາມ ອາຍຸ 70 ປາຍ ເພິ່ນງາມເສີຍ ເພິ່ນແຕ່ງໂຕໄປວັດ ອາຫານການກິນບໍ່ອຶດ ທຸກຄົນໃຈບຸນ. ກໍເບິ່ງເດ້ ພະມາແຕ່ລາວມາຢູ່ແຕ່ລະວັດຫັ້ນນະ ຜູ້ໃດກໍເປັນແນວໃດ? ບໍ່ອຶດຕິເງິນແມ່ນບໍ່? ຍ້ອນຫຍັງ? ຍ້ອນຄົນຢູ່ຕ່າງປະເທດ ຢູ່ອາເມລິການີ້ເຂົ້າໃຈດີ ຢູ່ຝຣັ່ງຄືກັນ. ຄົນນີ້ ໂອ້ຍ ຮັກວັດຮັກວາ ຮັກປະເພນີຮີດຄອງ ເພາະວ່າເຮົາຈາກບ້ານຈາກເມືອງມາ ເຮົາມີຄວາມຄຶດຮອດ ແລ້ວກະຮັກຮີດຄອງປະເພນີເຮົາແບບນັ້ນນາ. ເຮົາບໍ່ໄດ້ລົວບໍ່ໄດ້ເລງນາ ຢູ່ພີ້ບໍ່ມີນາ. ຄົນຊິມາເດົ້າດິນບໍ ຄົນຊິມາເປີດຂອງຕົວເອງອອກ ໂຊຢູ່ນຳເຟສບຸກ ຊິຄືເຫັນຫັ້ນນະ ໃສ່ສິ້ນງາມ ໃສ່ຊຸດລາວ ເປີດຂອງຕົວເອງໂຊຢູ່ເຟສບຸກຊີ້ນະ ມີຫວາຢູ່ອາເມລິການີ້? ແລ້ວເດັກນ້ອຍຄືກັນ ເດັກນ້ອຍໄຮສະກູລບໍ ມີຫຍັງຫັ້ນນະ ເຫັນບໍ່? ເຂົາອາຍຸ 17 18 ປີນະ ຫຼືວ່າກາຍນັ້ນ ອອກຈາກ 17 18 ປີ ເຂົາກໍໄດ້ໄປຄອບເລັດແລ້ວ. ເຂົາຫຍຸ້ງເນາະ ຫົວເຂົານີ້ມີແຕ່ໂຮມເວີກ ເຂົາຕ້ອງໄປເຮັດການພາດທາມ ແລະ ເຮັດການພາດທາມມາ ແລ້ວກໍຕ້ອງກັບມາໄດ້ມາເຮັດໂຮມເວີກ. ຂ້າພະເຈົ້າເຫັນລູກສາວຂ້າພະເຈົ້າເລີກການມາ ບາງເທື່ອຫັ້ນບໍ່ໄດ້ນອນນະ ຂ້າພະເຈົ້າກໍ ໂອ້ ຕາຍໆ ເປັນແນວນີ້ຫວາ ເປັນຫ່ວງ ບໍ່ໄດ້ນອນ. ເລີກການມານະ 11 12 ໂມງ ມາເຮັດໂຮມເວີກ ຈົນຮອດ 6 ໂມງເຊົ້າ ຕຽມໄປໂຮງຮຽນຕໍ່ ເປັນແນວນັ້ນ. ບາງມື້ເປັນແນວນັ້ນ ເພາະໂຮມເວີກເຂົາຫຼາຍ. ສະນັ້ນເຂົາບໍ່ມີເວລາຫຼິ້ນເຟສບຸກ ເຂົາບໍ່ມີເວລາກິນເຫຼົ້າ ໄປເລາະທ່ຽວ ມີແຕ່ມ່ວນ ຄືຢູ່ບ້ານເຮົາເດີ ຊິບອກໃຫ້. ສົມພໍຜູ້ໃດກໍວ່າຢູ່ລາວມ່ວນ ກໍມ່ວນ ແຕ່ວ່າມັນຕ່າງກັບຢູ່ພີ້ເນາະ ຕ່າງກັບຢູ່ຕ່າງປະເທດນາ. ບໍ່ແມ່ນວ່າເອົາມາອ້າງ ເອົາມາສົມທຽບໃຫ້ຟັງວ່າຄວາມແຕກຕ່າງເນາະ. ອັນນີ້ຫັ້ນ ຂ້າພະເຈົ້າອ່ານບໍ່ໄຫວດອກ ມັນຍາວໂພດ ມັນຍາວແທ້ຍາວວ່າ ເບິ່ງແມ ອ່ານບໍ່ໄຫວດອກ. ກໍສຸດແລ້ວແຕ່ເຂົາຊິວ່າແຫຼະ ເພາະວ່າໂຄງການວ່າຊັ້ນເຖາະໄປ ເຂົາເກັບກຳເບິດ. ຜູ້ໃດຈ່າຍ ຄົນທຳອິດຈ່າຍເງິນຟູດສະແຕມໃຫ້ບໍ່ ອ່ານໄປເມື່ອກີ້ ແລ້ວກໍຮ້ານທີ່ວ່າ ຮ້ານທີ່ເຂົາໄປຈ່າຍທຳອິດນະ ເຂົາກໍເວົ້າຢູ່ຫັ້ນ ແລ້ວຄອບຄົວນັ້ນເປັນຄອບຄົວທີ່ໄດ້ຈ່າຍຈັກດອນເກາະ 50 ປາຍດອນ 58 ດອນວ່າມີຫຍັງຫັ້ນນະ ເວົ້າແລ້ວເມື່ອກີ້ເນາະ. ເຫັນບໍ່ ໄດ້ຫຼາຍໄດ໋ຫັ້ນ ໄປຊື້ອາຫານນີ້ສະໄໝແຕ່ກີ້ເນາະ 1,900 ເທົ່າໃດພຸ້ນ 1939 ໂອ້ຍ ຍັງບໍ່ເກີດ. 1961 ຫາ 64 ໂຄງການທົດລອງອາຫານ. ກໍບໍ່ຮອດປີເກີດກໍໄດ້ເນາະ ເອີຍ. ມາ ຊິເອົາອັນນ່າ ບັດນີ້ຊິມາເວົ້າເລື່ອງ ຈັກນາທີແລ້ວ? ອູ້ 45 ນາທີແລ້ວ my god. ຊິມາເວົ້າເລື່ອງຄົນລາວກິນຟູດສະແຕັມມີຈັກເປີເຊັນເນາະ. ຊິເຮັດຄລິບໜຶ່ງຕ່າງຫາກຊະ ມັນຍາວໂພດເນາະ. ອັນນີ້ໂຈະໄວ້ຄລິບນີ້ກ່ອນ ມັນ 45 ນາທີແລ້ວເນາະ ມັນຊິຍາວໂພດ. ຂອບໃຈນຳຜູ້ໃດທີ່ວ່າຄລິກເຂົ້າມາອ່ານ. ຊິເອົາລິ້ງໂຕນີ້ວາງໄວ້ກ້ອງລິ້ງຂອງອັນນ່າ ຄລິບວິດີໂອໂຕນີ້ ຢູ່ໃນຫ້ອງອັນນ່າ ເພຈຂອງອັນນ່າ ຂ້າພະເຈົ້າເອງ ເອີ້ນລາວຢູໄນເຕັດເນາະ. ເຂົ້າໄປເບິ່ງເນາະ ເຂົ້າໄປຕິດຕາມ. ຫຼັງຈາກນີ້ຂ້າພະເຈົ້າຊິພະຍາຍາມອອກມາເວົ້າມາວ່າ ຊ່ວຍສັງຄົມເນາະ ຊ່ວຍອັນນ່າ ສັງຄົມລາວເຮົາເນາະ. ແລ້ວກໍຍັງມີປະຫວັດສາດ ຍັງມີຫຍັງຢູ່ເຕັມຢູ່. ຂ້າພະເຈົ້າມີຫຼາຍ ປຶ້ມປະຫວັດສາດເລື່ອງການເມືອງ ວ່າມີຫຍັງມີເຕັມເນາະ. ສະນັ້ນກໍອັນນ່າ ໂອກາດນີ້ກໍຂໍໂຈະໄວ້ຄລິບນີ້ພຽງສ່ຳນີ້ກ່ອນ. ຂໍຄວາມສຸກສະບາຍດີຈົ່ງມີແດ່ພໍ່ແມ່ພີ່ນ້ອງລາວທຸກຄົນເນາະ. ຂໍໃຫ້ຮັກກັນແພງກັນເນາະ. ເຖິງຢ່າງໃດເຮົາກໍແມ່ນລາວຄືກັນເນາະ. ໃຜຊິມັກໄປແບບໃດ ມັນກໍເປັນເລື່ອງຂອງຄວາມເຂົ້າໃຈເນາະ. ເລື່ອງການເມືອງນີ້ ມາເບິ່ງແລ້ວກໍ ມັນບໍ່ແມ່ນຂອງໝົດທຸກຄົນ. ເຮົາຊິເວົ້າໃຫ້ກັນກໍບໍ່ໄດ້ ໃຜ ມັນຄວາມສະໝັກໃຈຂອງໃຜຂອງມັນວ່າຊັ້ນເຖາະໄປ. ສຸດແລ້ວແຕ່ໃຜຊິອັນນ່າ ກ້າສະແດງອອກ ກ້າຊິຄິດ. ມັນບໍ່ຄືສະໄໝເຈົ້າຟ້າງຸ່ມ ສະໄໝນີ້ນະ ເຂົ້າໃຈດີຢູ່ດອກ. ຂໍໃຫ້ ເຖິງຢ່າງໃດກໍຂໍໃຫ້ຄິດນຳແດ່ໜ້ອຍໜຶ່ງ ແລ້ວກໍອັນນ່າ ຢ່າມາຕໍ່ຕ້ານກັນວ່າຊັ້ນເຖາະ. ຜູ້ໃດເຮັດໄດ້ ຜູ້ໃດຢາກເຮັດ ປ່ອຍໃຫ້ເຂົາເຮັດ. ໃຜບໍ່ມັກເຮັດ ມິດຢູ່. ໃຜບໍ່ຢາກເວົ້າ ຫຼືວ່າເວົ້າໄປແຮ່ງຜິດ ຄືນາງທີ່ລາວເວົ້າເລື່ອງເງິນຟູດສະແຕັມນີ້ ອັນນ່າ ຄົນສົ່ງມາໃຫ້ນະ ຄົນສົ່ງມາໃຫ້ ມາຄລິກເບິ່ງໜ້ອຍໜຶ່ງ ແລ້ວກໍ ໂອ້ຍ ໄປຊາບໍ່ໄດ້ຄົນແນວນັ້ນ. ຄັນເປັນແຮງກວ່ານັ້ນລະ ຢູ່ພີ້ຫັ້ນນະ ຢູ່ອາເມລິການີ້ ເຂົາມີໂຮງໝໍ ເທົ່ານັ້ນແຫຼະ ເຂົາມີໂຮງໝໍໄປກວດ ຕ້ອງໄດ້ໄປກວດ ແລ້ວດັອກເຕີຕ້ອງໄດ້ເອົາຢາໃຫ້ກິນເນາະ. ມັນກໍໄປແບບນັ້ນເນາະ. ສະນັ້ນກໍຕ້ອງໄດ້ປົວເດ້ ຄັນບໍ່ປົວນີ້ແມ່ນມາຊີ້ກັນ ມາອັນນັ້ນ ມາດ່າກັນວ່າມີຟຣີດອມແນວນີ້ບໍ່ໄດ້ເດ້. ເຮັດເກີນຂອບເຂດແນວນີ້ບໍ່ໄດ້ເດ້. ຢູ່ປະເທດອັນນີ້ເຂົາມີມາລະຍາດເດ້ ເຂົາມີການສຶກສາ ມັນບໍ່ແມ່ນຊິມາອັນເວົ້າແນວໃດກໍເວົ້າໄດ້. ທຸກຄົນແມ່ນເປັນມະນຸດເທົ່າທຽມກັນ ແລ້ວເຈົ້າບໍ່ມີສິດ ເຈົ້າຊິໄປດ່າຜູ້ອື່ນ ເພາະວ່າຜູ້ອື່ນເຂົາກໍເປັນມະນຸດ ບໍ່ແມ່ນເປັນມະນຸດແຕ່ເຈົ້າມາແຕ່ ສປປ ລາວເນາະ. ອັນນີ້ຂໍຝາກຄລິບນີ້ໄວ້ສ່ຳນີ້ເນາະ. ຂອບໃຈ.